ຜົວກໍຍັງປະຢູ່ ລູກກໍບໍ່ໄດ້ຢູ່ນຳ ເປັນໄຂ້ກໍບໍ່ໄດ້ ບໍ່ມີເງິນໄດ້ຊື້ຢາ ໄປໂຮງໝໍກໍບໍ່ໄດ້ ໄດ້ເປັນໄຂ້ກໍໄປຮັບຈ້າງເຂົາຄູ່ມື້ຄູ່ມື້ ເງິນເກັບກໍບໍ່ມີ ແຕ່ລະມື້ນີ້ບໍ່ໄດ້ສະບາຍຄືກັບໝູ່ແລ້ວ ລຳບາກອີ່ຫຼີ. ເນາະພີ່ນ້ອງ ເປີດພາບມາມື້ນີ້ກໍຢູ່ທີ່ໝູ່ບ້ານນ້ອງເຊເນາະພີ່ນ້ອງເນາະ ນ້ອງນ້ຳເຊ ກໍຄືມື້ວານນີ້ແຫຼະ ທາງບ່າວນ້ອຍໄດ້ແວະເຂົ້າມາຫາທາງສາວເພັດເພິ່ນເນາະພີ່ນ້ອງ ກໍຄືເພິ່ນເປັນໄຂ້ຫັ້ນແຫຼະພີ່ນ້ອງເອີຍ ກໍມື້ນີ້ກໍຊິເຂົ້າມາຢ້ຽມມາຢາມເພິ່ນເນາະ ວ່າອາການເພິ່ນເປັນຈັ່ງໃດ ວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ກັບມາຮອດຈອດເຖິງເຮືອນຊານບ້ານຊ່ອງ ທາງສາວເພັດເພິ່ນເນາະ ກໍຄືເພິ່ນໄຂ້ກໍໄດ້ຫຼາຍມື້ຫຼາຍວັນເຕີບແລ້ວແຫຼະພີ່ນ້ອງເອີຍເນາະ. ກໍມີທາງທີມງານເຮົາກໍໄປຢ້ຽມໄປຢາມເພິ່ນຢູ່ເນາະ ກະບ່າວນ້ອຍກະຊິໄປຢ້ຽມໄປຢາມເພິ່ນຄືກັນຫັ້ນແຫຼະພີ່ນ້ອງເອີຍເນາະ. ກະຊິເອົາຂອງຢູ່ຂອງກິນນີ້ແຫຼະພີ່ນ້ອງເອີຍ ໄປໃຫ້ເພິ່ນເນາະ ຄືເຂົ້າປາອາຫານແຫ້ງ ບໍ່ວ່າຊິເປັນແປ້ງນົວກັບເກືອ ກໍຄືທາງອ້າຍແຈັກເພິ່ນນັ້ນແຫຼະພີ່ນ້ອງເອີຍເນາະ ເພິ່ນຝາກເງິນມາໃຫ້ທາງບ່າວນ້ອຍ ກໍຊື້ເຄື່ອງຊື້ຂອງ ເອົາໄວ້ໄປໃຫ້ທາງພີ່ນ້ອງເຮົາເນາະພີ່ນ້ອງເນາະ. ມື້ນີ້ກໍເລີຍມີໂອກາດຊິເຂົ້າໄປໃຫ້ເພິ່ນວ່າຊັ້ນຊະເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປຫາທາງສາວເພັດກັນເລີຍພີ່ນ້ອງເນາະ. ໄປ. ປາໂຕ ພີ່ນ້ອງເນາະ ບາດນີ້ມາຮອດເຮືອນເພິ່ນແລ້ວ. ໂອ້ ຍັງບໍ່ເຊົາບໍ່? ເອີ ໂຕ ພີ່ນ້ອງເນາະ ໂອ້ ນອນຢູ່ເທິງພຸ້ນ. ດຽວຂຶ້ນໄປຫາເພິ່ນກ່ອນພີ່ນ້ອງເນາະ. ປາໂຕ ມື້ອາກາດກະຮ້ອນພີ່ນ້ອງເນາະ. ໂອ້ ສະບາຍດີເດີສາວເພັດເດີ. ໂດຍ ໂອ້ ພີ່ນ້ອງເອີຍ ຍັງບໍ່ຊ່ວງບໍ່ເຊົາເລີຍເນາະ. ໂດຍ ກິນຢາແລ້ວບໍ່? ສະບາຍດີເດີ ສະບາຍດີທາງບ່າວຈອນພ້ອມເດີ. ໂດຍ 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 ໂຕເນາະ ແຫຼະພີ່ນ້ອງເນາະ. ໄປໃສເບິດແຫຼະ? ໝົດເຂົາໄປຮັບຈ້າງ. ໄປຮັບຈ້າງບໍ່? ໂດຍ. ໄປຮັບຈ້າງ ເພາະອັນແມ່ບໍ່? ໂດຍ. ອ້າຍນ້ອງໄປເບິດເລີຍ? ໄປເບິດ ມີແຕ່ນ້ອງສາວຜູ້ດຽວແລ້ວ. ອໍ ມີນ້ອງສາວຜູ້ດຽວເນາະ. ໂດຍ. ໄປໄດ້ກິນຢາຍັງບໍ່ຊ່ວງບໍ່ເຊົາເລີຍບໍ່? ຍັງ. ກິນແຕ່ມື້ວານ. ກິນແຕ່ວານນີ້? ໂດຍ. ເອົາ ມື້ນີ້ບໍ່ໄດ້ກິນບໍ່? ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ມັນບໍ່ຢາກ. ບໍ່ຢາກເລີຍ? ໂດຍ. ໂຕ ພີ່ນ້ອງເອີຍ ອາການສ່ຳເກົ່າຫຼືກວ່າເກົ່າ ຫຼືວ່າຫຼຸດແດ່ຈັກໜ້ອຍ ຫຼືວ່າແນວໃດ? ກໍກວ່າແຫຼະ. ຂຶ້ນກວ່າເກົ່າອີກ? ໂດຍ ມັນເມື່ອຍ. ເມື່ອຍແຮງ ຈັກເປັນໄຂ້ຫຍັງກໍບໍ່ຮູ້ຄືກັນເລີຍອັນນີ້ເນາະ. ເອີຍ ພີ່ນ້ອງເອີຍ ມື້ວານອ້າຍມາຢ້ຽມມາຢາມ ໜ້າຈົນແດງ ຕາກໍແດງ. ອາກາດມັນຮ້ອນ. ອາກາດມັນຮ້ອນວານນີ້ ໄປຢູ່ນອນຢູ່ໃນເນາະ. ຕ້ອງໄດ້ນອນຢູ່ນອກ ທັງຮ້ອນທັງໜາວ. ເອີ ທັງຮ້ອນທັງໜາວ. ເປັນໄດ້ຈັກມື້ລະໄຂ້? ສາມມື້ ແລ້ວກໍສີ່ມື້ນີ້. ສີ່ມື້ນີ້ເນາະ. ສີ່ມື້ນີ້. ບໍ່ໄດ້ກິນຢາ ບໍ່ມີເງິນຊື້. ແລ້ວກໍກິນມື້ວານນີ້ແຫຼະ. ເອີ ບ່າວຍັງໃຫ້ຂ້ອຍ 200,000 ໃຫ້ນ້ອງຂ້ອຍຊື້. ນີ້ຂ້ອຍຍັງຊື້ກິນຢາ. ໂດຍ ໂດຍ. ບ່າວບໍ່ໃຫ້ຂ້ອຍກໍ ຂ້ອຍກໍນອນຊື່ໆແບບນີ້. ບໍ່ມີເງິນຊື້. ກໍຄືທາງທີມງານນີ້ແຫຼະເນາະ ພີ່ນ້ອງ. ໂດຍ ວານນີ້ ແລ້ວກໍທາງບ່າວນ້ອຍພ້ອມ ກໍມອບເງິນໃຫ້ເພິ່ນ ວ່າໄປຊື້ຢາ ວ່າຊັ້ນຊະ. ກໍພໍໄດ້ຊ່ອຍຄົນລະໄມ້ຄົນລະມື ຄົນລະເລັກລະນ້ອຍຫັ້ນແຫຼະ ພີ່ນ້ອງເນາະ. ໂດຍ. ເພິ່ນຢູ່ກັນຈັກຄົນນີ້ໃນເຮືອນ? ຫ້າຄົນ ລະຫົກກັບແມ່. ຍາກ ພີ່ນ້ອງເອີຍ ເປັນໄຂ້ເປັນຫຍັງກໍໄດ້ ຖ້າວ່າບໍ່ມີເງິນນີ້ແຮງກະເຕັກເນາະ ສາວເພັດ. ໂດຍ. ບໍ່ມີເງິນ ສ່ວນຫຼັກກໍຄືຄົນນີ້ແຫຼະເນາະ ຄົນດູແລ ຂາດຄົນດູແລ. ໄປໂຮງໝໍກໍບໍ່ມີເງິນໄປ ຊື້ຢາກໍຍັງບໍ່ມີ ອົດເອົາ. ມັນບໍ່ເຊົາດອກ. ບໍ່ເຊົາ. ໂດຍ. ກິນຫຍັງກໍບໍ່ແຊບບໍ່? ໂດຍ ກິນຫຍັງກໍບໍ່ແຊບ ມັນບໍ່ຢາກ. ບໍ່ຢາກຫຍັງເລີຍ. ໂດຍ. ລອງອົດກິນໝີ່ລອງເບິ່ງເດີ ຕົ້ມໝີ່ ໂດຍ ບາງທີເອົາໝີ່ມາ ແລ້ວກໍເກືອແປ້ງນົວເດີ. ໂດຍ. ນີ້ແຫຼະ ເອົາໄວ້ໃຫ້ເຈົ້າຕົ້ມກິນ ພໍໄດ້ສົດຮ້ອນໆ ກິນຢາວ່າຊັ້ນຊະ. ຖ້າຊິກິນອາຫານແຫ້ງ ມັນກໍປາກມັນແຫ້ງ ຕ້ອງເອົານ້ຳລອງລົງເດ້ ສົດນ້ຳ ສົດຕົ້ມໝີ່ ຫຼືວ່າຈັ່ງໃດນີ້ແຫຼະ. ກິນແນວຮ້ອນໆ ຫຼືວ່າກິນ ແມ່ນໆ ເຂົ້າຕົ້ມ ຫຼືວ່າຕົ້ມເຂົ້າເນາະ. ໂດຍ. ຄ່ອຍອົດກິນນີ້ແຫຼະ ລະຄຳສອງຄຳ. ແມ່ນ ຖ້າບໍ່ກິນຫຍັງ ເຮົາແຮ່ງມັນເຈັບແຮ່ງປ່ວຍແລ້ວ ບໍ່ໄດ້ກິນ. ແມ່ນ ກິນຢາມັນຮ້ອນທ້ອງ. ແມ່ນ ກິນຢາກໍບໍ່ໄດ້. ກິນຢາບໍ່ໄດ້ ມັນຮ້ອນທ້ອງ ອົດກິນນີ້ແຫຼະ. ວິນຫົວ ລຸກກໍບໍ່ໄຫວ. ລຸກບໍ່ໄດ້ເລີຍບໍ່? ໂດຍ. ວິນຫົວ ລຸກບໍ່ໄດ້ເລີຍພີ່ນ້ອງ. ມື້ຄືນນີ້ຂ້ອຍໄປຖ່າຍ ຈະຕົກລົງບັນໄດ. ເຮີ້ຍ. ແມ່ຂ້ອຍເຫັນ ໂດຍ. ປາດ. ຂ້ອຍບໍ່ໄດ້ປຸກແມ່ ຂ້ອຍໄປຜູ້ດຽວຂ້ອຍ. ບໍ່ມີຄົນໂຈມຄົນໂຊມເນາະ. ໂດຍ. ບໍ່ມີຄົນອຸ້ມຄົນເອົາໄປ. ມັນເມື່ອຍເດ້. ແມ່ນໆ ເມື່ອຍພີ່ນ້ອງເນາະ. ບັດນ້ອງເດ້ຊະ ບໍ່ໄດ້ປຸກບໍ່? ບໍ່ໄດ້ປຸກ. ຢ່າເພິ່ນນອນ ຢ່າເພິ່ນນອນບໍ່? ເບິດເຂົານອນ. ເພິ່ນນອນເບິດແລ້ວ. ບໍ່ໄດ້ຮູ້ຫຍັງເລີຍ ນອນ. ຖ້າວ່າມີສາມີ ຫຼືວ່າຜົວ ຍັງວ່າໂຈມລົງເນາະ. ໂດຍ. ຄັນຕະກີ້ນະ ມີຜົວກະຜົວເບິ່ງແຍງຢູ່. ດຽວນີ້ກະເປັນແມ່ຮ້າງ ກະຜົວປະ ກະບໍ່ມີໃຜເບິ່ງແຍງດອກ. ມີແຕ່ແມ່ ແມ່ກະຄືແມ່ນັ້ນແຫຼະ ເງິນກໍບໍ່ມີ. ລູກກະບໍ່ຢູ່ນຳ ໄປໂຮງໝໍກໍບໍ່ມີແລ້ວເງິນ ທຸກຍາກອີ່ຫຼີ. ໂອ້ຍ ພີ່ນ້ອງເອີຍ. ຢາກເປັນແມ່ຮ້າງອີກ ເງິນກໍບໍ່ມີ. ເປັນໄຂ້ອີກ. ອົດເອົາເດີ ສາວເພັດເດີ ດຽວມັນກະຜ່ານ ດຽວມັນກະເຊົາເອງມັນ ສູ້ໆ ເນາະ ພີ່ນ້ອງເອີຍ. ຂາດຄົນດູແລກໍໄດ້ ພີ່ນ້ອງເອີຍ. ທຸກແລ້ວກໍທຸກອີ່ຫຼີນະ. ໃຫ້ມັນຕາຍໄວໆແລ້ວແຮ່ງດີ. ໂອ້ ບໍ່ຄິດແນວນັ້ນເດ້ ສາວເພັດເອີຍ. ບໍ່ຄິດແນວນັ້ນເດີ ບໍ່ໄດ້ເດ້ ເພື່ອເຮົາຊິເກີດເປັນຄົນບໍ່ແມ່ນງ່າຍເດ້ ສາວເພັດເອີຍ. ມັນທຸກອີ່ຫຼີເດ້. ເຫັນມັນເປັນຄົນຢູ່ ແຕ່ມັນລຳບາກກວ່າໝູ່ອີກ ເປັນແມ່ຮ້າງເລີຍ ຜົວກໍຍັງປະຢູ່ ລູກກໍບໍ່ໄດ້ຢູ່ນຳ ເປັນໄຂ້ກໍບໍ່ໄດ້ ບໍ່ມີເງິນໄປຊື້ຢາ ໄປໂຮງໝໍກໍບໍ່ໄດ້. ບໍ່ໄດ້ເປັນໄຂ້ ກໍໄປຮັບຈ້າງເຂົາຄູ່ມື້ຄູ່ມື້ ເງິນເກັບກໍບໍ່ມີ. ແຕ່ລະມື້ນີ້ບໍ່ໄດ້ສະບາຍຄືໝູ່ແລ້ວ ລຳບາກອີ່ຫຼີ. ໜ້າສົງສານເພິ່ນຢູ່ ພີ່ນ້ອງ ສາວເພັດກໍໄດ້. ກໍຄືລູກກໍໄປຢູ່ກັບຜົວບໍ່? ໂດຍ. ພາກັນມາຈັກປີລະ? 4 ປີນີ້ແຫຼະ ບໍ່ແມ່ນປີ ເດືອນ. 4 ເດືອນ. ໂດຍ. ເບິ່ງແຍງເນາະ ແລ້ວເຈັບເປັນມາກະ ນ້ອງໄປໃສຊະຕອນນີ້ ນ້ອງສາວ? ຢູ່ເຮືອນນີ້. ອໍ. ພິ່ນກໍມາດູແລເຈົ້າຕິ? ໂດຍ. ມີແຕ່ນ້ອງສາວເພິ່ນນີ້ແຫຼະເນາະ ດູແລ. ມີນ້ອງສາວ ນ້ອງສາວກໍຫາເງິນກໍຍັງບໍ່ຮູ້. ກໍຄືເບິ່ງກໍໄດ້ແຕ່ເບິ່ງເນາະ ແບບວ່າ ໂດຍ ບໍ່ສາມາດແບບວ່າພາໄປໂຮງໝໍໄດ້ ກໍຄືໄດ້ແຕ່ເບິ່ງແຍງກັນລະ ແບບວ່າເຮັດຫຍັງບໍ່ໄດ້. ກໍບໍ່ຄືຜົວເມຍເຮົາເນາະ. ໂດຍ. ຜົວເມຍຍັງວ່າເບິ່ງແຍງກັນ ເວລາເຈັບເປັນ ພາໄປຫັ້ນໄປນີ້ກໍ ເຂົາວ່າມີຜົວກໍຜົວຫາເງິນ ອັນນີ້ລາວແບບລາວຫາເງິນກະລາວຫາໄດ້ແຕ່ສ່ຳນີ້ ໄດ້ກໍໄດ້ບໍ່ຫຼາຍເນາະ ພໍໄດ້ແຕ່ຊື້ກຸ້ມຢູ່ກຸ້ມກິນເທົ່ານັ້ນ ເຂົາວ່າໄປຫາກໍໄດ້ຊື້ແຕ່ປາແດກແປ້ງນົວກໍເບິດໜ້ອຍເນາະ. ຫາເງິນຍາກເນາະແຖວນີ້ເນາະ. ໂດຍ. ມັນບໍ່ມີບ່ອນຫາວ່າຊັ້ນຊະ. ບໍ່ມີບ່ອນຫາ. ເຂົາວ່າເບິດຍາມແລ້ວກໍເບິດເລີຍເນາະ. ໂດຍ. ມັນບໍ່ເປັນໂຮງຈັກໂຮງງານ ພີ່ນ້ອງເອີຍ ບໍ່ເປັນຕົນເປັນໂຕ ເຮັດເບິດລະດູແລ້ວກໍເບິດເລີຍ. ໂດຍ. ເນາະ ພີ່ນ້ອງເອີຍ. ຢູ່ແຖວນີ້ເຂົາໄປຫາເຮັດງານຫຍັງຢູ່ແຖວນີ້? ມີແຕ່ຮັບຈ້າງມັນເຂົ້ານັ້ນແຫຼະ. ຄືນນີ້ເຈົ້ານອນນີ້ເລີຍບໍ່ ຫຼືວ່ານອນຂ້າງໃນ? ນອນຂ້າງໃນ. ນອນຂ້າງໃນແຫຼະ ຍາມກາງເວັນເຮົາອອກມານອນຂ້າງນອກເນາະ. ໂດຍ. ມັນຮ້ອນ ຂ້າງໃນລະຮ້ອນ ຂ້າງນອກກໍຮ້ອນຄືກັນ ມັນກໍອົດເອົາ. ຢູ່ນີ້ບໍ່ອອກ. ຄືມີຖົງຢາ ຢາໄວ້ນີ້ ຢາໃຜຊື້ໃຫ້? ຢາທີມງານແຫຼະ ໃຫ້ເງິນ. ກິນຈັກເທື່ອລະ? ເທື່ອດຽວ. ເທື່ອດຽວບໍ່? ໂດຍ. ອົດກິນເດີ. ໂດຍ. ນີ້ໃຫ້ນ້ອງເຈົ້າຕົ້ມໝີ່ ພໍໄດ້ສົດກິນລະຄຳສອງຄຳ. ໂດຍ. ນີ້ຕົ້ມໝີ່ລະ. ມື້ນີ້ຍັງບໍ່ທັນກິນເຂົ້າກິນຢາເລີຍມື້ນີ້. ໂດຍ. ອໍ ເບິ່ງຈັກໂມງ 11 ໂມງເລີຍ. ຊິເຂົ້າ 12 ໂມງແລ້ວເນາະ ເຂົ້າເຊົ້າ ເຂົ້າເພນກໍຍັງບໍ່ທັນໄດ້ກິນ ພີ່ນ້ອງເອີຍ. ຕ້ອງໄດ້ກິນໄດ໋ ສາວເພັດເອີຍ. ໂດຍ. ຕ້ອງໄດ້ອົດກິນໄດ໋ ຖ້າບໍ່ອົດບໍ່ເຊົາໄດ໋. ເຮົາຕ້ອງເຂັ້ມແຂງໄດ໋. ກໍຄືວ່າອະດີດກໍໃຫ້ມັນຜ່ານໄປແຫຼະ ເຮົາຕ້ອງເຂັ້ມແຂງແບບສູ້ເອງຫັ້ນແຫຼະ. ແນວໃດມັນຊິດີເຮົາກໍເຮັດເອົາເນາະ ຢ່າຟ້າວຄິດ ບໍ່ໃຫ້ຄິດເດີ ແບບວ່າຊິໃຫ້ມັນຕາຍໄປແລ້ວວ່າຊັ້ນຊະ ພີ່ນ້ອງເອີຍ. ກໍຄືທາງສາວເພັດເພິ່ນກໍຄິດນ້ອຍອົກນ້ອຍໃຈເນາະ ກະບໍ່ຕິຫັ້ນແຫຼະ ພີ່ນ້ອງ ທີ່ເພິ່ນເກີດເລື່ອງມາ ກໍມັນເປັນແຄ່ອະດີດ ມີແຕ່ສູ້ໄປໜ້າເລື້ອຍໆ. ຖ້າວ່າເຈົ້າຄິດຕອນນີ້ ໄປເບິ່ງຄົນທີ່ເພິ່ນບໍ່ມີແຂ້ງບໍ່ມີຂາ ທີ່ເພິ່ນຂໍທານຫັ້ນນະ ແຮງກວ່າເຮົາກໍມີ ບໍ່ມີເຮືອນບໍ່ມີຊານນອນຢູ່ເດີ ສາວເພັດ. ໃຫ້ເຈົ້າຄິດແບບຊັ້ນ ຕ້ອງໄດ້ສູ້ເດ້. ຕົວໃດມັນຊິດີ ຄືຢານີ້ເຮົາຕ້ອງໄດ້ກິນ ກິນເຂົ້າກິນນ້ຳ ປະມານນີ້ແຫຼະ. ທາງທີ່ເຮົາຊິລອດ ມີທາງອອກຫຼາຍຢູ່ ແຕ່ວ່າເພິ່ນທໍ້ ພີ່ນ້ອງເນາະ ກໍບໍ່ເປັນຫຍັງຫັ້ນແຫຼະ ກໍຄືບໍ່ຕິເພິ່ນ ເພິ່ນກໍເມື່ອຍ. ຄົນເຮົາມັນແບບມັນ ທາງມັນຕັນເນາະ ຄິດຫຍັງບໍ່ອອກ. ແມ່ນ. ຕ້ອງການຄົນທີ່ມາແບບວ່າໃຫ້ຫົນທາງຫັ້ນແຫຼະ ຄືທາງທີມງານກໍເປັນກຳລັງໃຈໃຫ້ເບິດສູ່ຄູ່ສູ່ຄົນຫັ້ນແຫຼະເດີ ສາວເພັດເດີ. ໂດຍ. ເຂັ້ມແຂງສູ້ໆ. ນີ້ແຫຼະພີ່ນ້ອງເອີຍ ບ່າວນ້ອຍກໍມາເປັນກຳລັງໃຈໃຫ້ເພິ່ນເນາະ. ດຽວເບິ່ງຟັງອາການຕໍ່ໄປເນາະ ໃຫ້ ໂດຍ ກິນຢາສາກ່ອນ. ໃຊ້ນ້ອງເຈົ້າໃຫ້ອັນຕົ້ມໝີ່ກິນລະສອງສາມຄຳ ກິນໄດ້ສ່ຳໃດສ່ຳກະຢ່າ ກິນນົມນຳ ຫຼືວ່າຈັ່ງໃດ ກິນ ມີປີ້ງກອກປີ້ງໄກ່ກໍກິນໄປລະຄຳສອງຄຳ ພໍບໍ່ຮ້ອນທ້ອງ. ໂດຍ. ໃຫ້ພໍກິນຢາໄດ້ຫັ້ນແຫຼະ ພໍບໍ່ເປັນກະເພາະ. ແມ່ນໆໆ ບໍ່ໄດ້ກິນຢາໄດ້ເນາະ. ໂດຍ. ເຂົາເຈົ້າບໍ່ກິນເຂົ້າບໍ່ກິນຢາ ແຮງອາການໜັກກວ່ານີ້. ແມ່ນໆໆ ຫຼາຍມື້ແລ້ວນີ້ເນາະ ເບິ່ງ ຟັງເບິ່ງອາການກ່ອນ ກະຊິເຂົ້າສອງສາມທິດກໍຮູ້ບໍ່ໄດ້ແລ້ວເດ້ພີ່ນ້ອງເອີຍເນາະ. ໂດຍ. ກິນຢາເບິດນີ້ກ່ອນ ຖ້າວ່າບໍ່ໄຄແນ່ຈັ່ງວ່າກັນໃໝ່ທີຫຼັງເນາະພີ່ນ້ອງ ປຶກສາກັນເບິ່ງຊິວ່າຈັ່ງໃດພີ່ນ້ອງເນາະ. ເອົາ ຈະໃຫ້ທາງສາວເພັດພັກຜ່ອນກ່ອນເດີ. ໂດຍ. ໃຫ້ທາງນ້ອງເຈົ້າມາຫາຢູ່ຫາກິນເດີ. ໂດຍ. ອັນເຮັດຢູ່ເຮັດກິນໃຫ້ເຈົ້າຊະ ໃຫ້ເບິ່ງແຍງກັນຫັ້ນແຫຼະພີ່ນ້ອງເນາະ. ນ້ອງເຈົ້າຢູ່ລຸ່ມແມ່ນເນາະ? ໂດຍ. ດຽວຊິລົງ ເພາະວ່າເຫັນນ້ອງເພິ່ນກໍຊິໄປຫານ້ອງເພິ່ນຈັກເລັກຈັກນ້ອຍພີ່ນ້ອງເອີຍເນາະ. ໂດຍ. ໂດຍ ໂດຍ. ທາງບ່າວຈອນກໍຊິເອົາເງິນໃຫ້ທາງສາວເພັດເພິ່ນໄວ້ຊື້ ໂດຍ ຊື້ຢາພີ່ນ້ອງເອີຍ. ໂດຍ. ສາວເພັດ. ຂອບໃຈ. ໂດຍ. ໃຫ້ຊື້ຢາກິນເນາະ. ໂດຍ. ຄືທາງສາວເພັດເພິ່ນກໍຊິໄປຫາໝໍກໍບໍ່ມີເງິນເນາະພີ່ນ້ອງ. ໂດຍ. ແມ່ນໆ ໄດ້ແຕ່ຊື້ຢົມຊື້ຢາມາກິນຢູ່ເຮືອນເນາະ. ແມ່ນໆ. ຈັ່ງໃດກໍສູ້ໆເດີ ທາງທີມງານກໍເປັນກຳລັງໃຈໃຫ້. ແມ່ນໆ ໂດຍໆ ເນາະ ເອົາ ຊະຈັ່ງຊັ້ນນະເດີ ສາວເພັດເດີ. ໂດຍ ສູ້ໆ ພັກຜ່ອນ. ດຽວທາງພໍ່ນ້ອຍກັບບ່າວຈອນກໍຊິຂໍໂຕໄປກ່ອນລະບາດນີ້. ແລະ ກໍໄປທາງເຮືອນສາວນ້ຳເພິ່ນກ່ອນ ພີ່ນ້ອງເນາະ ນ້ອງນ້ຳເພິ່ນ ອັບເດດເຮືອນຊານເພິ່ນ. ໂດຍ ເອົາ ໄປກ່ອນເດີ ສະບາຍດີເດີ ສາວເພັດເດີ ຢູ່ດີມີແຮງເດີ ໃຫ້ຫາຍໄວເດີ ເຊົາໃຫ້ຫາຍໄວ ເຊົາ ເຊົາໄວໆ ໂດຍ. ໃຫ້ກໍສູ້ໆເດີ. ນີ້ແຫຼະພີ່ນ້ອງເນາະ ກໍຄືທາງສາວເພັດເພິ່ນກໍເປັນໄຂ້ມາຫຼາຍມື້ຫຼາຍວັນແລ້ວເນາະ ກໍຄືແບບຂາດຄົນດູແລ ບໍ່ແມ່ນຂາດຄົນດູແລດອກພີ່ນ້ອງເນາະ ກໍຄືຂາດເສົາຫຼັກຫັ້ນແຫຼະ ກໍຄືວ່າທາງຜົວເພິ່ນກໍປະໄປເນາະ ແລ້ວກໍຂາດເສົາຫຼັກຫັ້ນແຫຼະ ກໍຄືບໍ່ມີເງິນບໍ່ມີຄຳທີ່ຊິພາໄປໂຮງໝໍຫັ້ນແຫຼະເນາະ. ຈຸດຫຼັກໆ ພີ່ນ້ອງເອີຍ ກໍທາງພີ່ນ້ອງ ທາງພໍ່ ທາງແມ່ເພິ່ນ ຫຼືວ່າທາງເອື້ອຍທາງນ້ອງຫັ້ນແຫຼະ ຍາດຕິພີ່ນ້ອງເພິ່ນກໍເບິ່ງ ກໍໄດ້ແຕ່ເບິ່ງຊື່ໆຫັ້ນແຫຼະພີ່ນ້ອງເນາະ. ກໍແຕ່ລະຄົນກໍບໍ່ມີເງິນພາໄປໂຮງໝໍເນາະ ພາໄປຄລີນິກຫັ້ນແຫຼະ ກໍບໍ່ມີເງິນ ກໍໄດ້ແຕ່ເບິ່ງເນາະ. ຖ້າວ່າເປັນແຮງນະ ໂທ້ ພີ່ນ້ອງເອີຍເນາະ ກໍຢ້ານຢູ່ໃດ໋ ຖ້າວ່າເປັນແຮງກໍແບບຢ້ານຊັອກໄປເລີຍເນາະ ກໍຢາກຍາກແດ່ໜ້ອຍໜຶ່ງພີ່ນ້ອງເນາະ. ກໍບໍ່ເປັນຫຍັງເນາະພີ່ນ້ອງ ກໍນີ້ແຫຼະ ກໍທີມງານກໍເຂົ້າໄປເບິ່ງໄປແຍງເພິ່ນເລື້ອຍໆຢູ່ ຊື້ຂອງຢູ່ຂອງກິນ ຊື້ຢາໄປເນາະ. ຖ້າວ່າມັນເປັນແຮງກໍຈັ່ງວ່າກັນໃໝ່ ປຶກສາກັນໃໝ່ກັບທີມງານພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.